ຖ້າທ່ານຕ້ອງການຈະປ່ຽນແປງໂລກ ແລະ ພັດທະນາປະເທດ, ໃຫ້ປ່ຽນແປງການສຶກສາ. ທ່ານ ເຊັດຢາ ເນວເດລາ ອະດີດປະທານປະເທດຂອງປະເທດອາຟຣິກາໃຕ້ ເພິ່ນເຄີຍເວົ້າວ່າ If you want to change the world, change education. ຖ້າທ່ານຕ້ອງການຈະປ່ຽນແປງໂລກ, ໃຫ້ປ່ຽນແປງການສຶກສາ. ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ເດັກນ້ອຍຮຽນແລ້ວມ່ວນຊື່ນ ແລະ ສະໜຸກສະໜານທີ່ສຸດ. ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ເດັກນ້ອຍຮຽນແລ້ວຕ້ອງນຳເອົາໄປໃຊ້ໄດ້ຈິງ. ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ໃຫ້ເດັກນ້ອຍໄດ້ມີສ່ວນຮ່ວມ. ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ສະໜັບສະໜູນພອນສະຫວັນ ແລະ ຄວາມສາມາດທີ່ແທ້ຈິງຂອງເດັກ. ວິຊາຄະນິດສາດກໍສຳຄັນ, ແຕ່ມັນບໍ່ສຳຄັນໄປກ່ອນວິຊາພາສາ, ວັນນະຄະດີ, ສິລະປະ, ດົນຕີ, ແຕ້ມຮູບ, ຮັກສັດ ແລະ ຮັກທຳມະຊາດ ເປັນຕົ້ນ. ມື້ນີ້ຄູເຊັງຂໍອະນຸຍາດແບ່ງປັນການພັດທະນາເດັກນ້ອຍໃນຊ່ວງອາຍຸ 7 ປີ ຫາ 12 ປີ. ການພັດທະນາເດັກນ້ອຍໃຫ້ກາຍເປັນຜູ້ໃຫຍ່ທີ່ສົມບູນແບບອາຍຸ 18 ປີນັ້ນ, ເຮົາຕ້ອງອາໄສສາມໄລຍະໃຫຍ່ຫຼັກໆ. ອັນຊ່ວງທີໜຶ່ງກໍຄືຊ່ວງອາຍຸເດັກ 0 ຫາ 6 ປີ, ຊ່ວງທີສອງກໍຄືຊ່ວງອາຍຸເດັກ 7 ປີ ຫາ 12 ປີ ແລະ ຊ່ວງທີສາມ ຊ່ວງສຸດທ້າຍກໍຄືເດັກອາຍຸ 13 ປີ ຫາ 17 ປີນັ້ນເອງ. ເຊິ່ງວ່າມື້ນີ້ຄູເຊັງຈະຂໍອະນຸຍາດແບ່ງປັນການພັດທະນາເດັກ ຫຼື ການພັດທະນາລູກໆຂອງພວກເຮົາໃນຊ່ວງອາຍຸ 7 ປີ ຫາ 12 ປີ ແມ່ນສຳຄັນທີ່ສຸດ. ເຊິ່ງວ່າເຮົາຕ້ອງແບ່ງອອກເປັນສອງພາກໃຫຍ່ຫຼັກໆ. ອັນທີໜຶ່ງກໍຄືການພັດທະນາຄວາມຄິດ, ພາສາອັງກິດເອີ້ນວ່າ growth mindset. ການພັດທະນາຄວາມຄິດເຕີບໃຫຍ່ນີ້ແມ່ນມີສ່ວນສຳຄັນເພື່ອໃຫ້ລູກໆຂອງພວກເຮົາໄດ້ມີຄວາມຄິດກ້າວໜ້າ, ຫົວຄິດທັນສະໄໝ ແລະ ມີຄວາມຄິດບວກນັ້ນເອງ. ເຊິ່ງການພັດທະນາຄວາມຄິດເຕີບໃຫຍ່ ຫຼືວ່າ growth mindset ນີ້ແມ່ນແບ່ງອອກເປັນສອງພາກສ່ວນໃຫຍ່ຫຼັກໆ. ອັນທີໜຶ່ງກໍຄື positive mindset. Positive mindset ກໍຄືພະລັງຄວາມຄິດບວກ. ການຈະສອນໃຫ້ລູກພະລັງຄວາມຄິດບວກໄດ້ນັ້ນ ມັນມີຫຼາຍວິທີ. ຄູເຊັງຂໍແນະນຳດ້ວຍວິທີການຕັ້ງຄຳຖາມ. ທຸກໆມື້ ພໍ່ແມ່ຄວນຕັ້ງຄຳຖາມວ່າ ມື້ນີ້ລູກມີສິ່ງດີໆຫຍັງເກີດຂຶ້ນໃນຊີວິດຂອງລູກບໍ່? ເລົ່າໃຫ້ພໍ່ແມ່ຟັງແດ່ສາມຢ່າງ. ພ້ອມດຽວກັນນັ້ນ ເຮົາຄວນຖາມລູກຕື່ມອີກວ່າ ມື້ນີ້ລູກຢາກຂອບໃຈຫຍັງສາມຢ່າງ? ບໍ່ວ່າຈະເປັນຂອບໃຈຄົນ, ຂອບໃຈສິ່ງຂອງຫຍັງຕ່າງໆກໍໄດ້, ໃຫ້ລູກກ່າວຄຳຂອບໃຈສາມຢ່າງ. ແລ້ວສິ່ງທີ່ສຳຄັນທີ່ສຸດກໍຄື ໃນຄວາມໂຊກຮ້າຍທີ່ເກີດຂຶ້ນ ມີຄວາມໂຊກດີຫຍັງແດ່? ໃຫ້ລູກຊອກຫານຳກັນ. ຍົກຕົວຢ່າງເຊັ່ນ ມື້ນີ້ເວລາຝົນຕົກ, ຝົນຕົກແລ້ວລືມເອົາຄັນຮົ່ມໄປ, ແລ້ວເຮັດໃຫ້ພໍ່ກັບແມ່ກັບລູກນັ້ນປຽກໂຕ. ແລ້ວຖາມຄຳຖາມກັບລູກວ່າ ເວລາທີ່ຝົນຕົກ, ລູກລອງຊອກຫາຄວາມໂຊກດີໃນຝົນຕົກເບິ່ງມີຫຍັງແດ່? ອາດຈະວ່າຝົນຕົກເຮັດໃຫ້ຕົ້ນໄມ້ໃບຫຍ້າຂຽວຊະອຸ່ມ, ຝົນຕົກເຮັດໃຫ້ຕົ້ນໄມ້ໃບຫຍ້າແຂງແຮງ, ຝົນຕົກເຮັດໃຫ້ຊີວິດຊີວາ, ເຮັດໃຫ້ຫົວໃຈຊຸ່ມຊື່ນ ເປັນຕົ້ນຕ່າງໆ. ການພັດທະນາ positive mindset ນັ້ນ ບໍ່ພຽງແຕ່ຈະເຮັດໃຫ້ເດັກສາມາດເບິ່ງໂລກໃນແງ່ດີເທົ່ານັ້ນ, ແຕ່ຍັງຊ່ວຍເຮັດໃຫ້ເດັກສາມາດແກ້ໄຂບັນຫາຕ່າງໆ, ສາມາດຟັນຝ່າກັບຄວາມທຸກຍາກ ແລະ ວິກິດນັ້ນໄດ້ອີກດ້ວຍ. ນອກຈາກຈະ positive mindset ແລ້ວ, ເຮົາຄວນສອນໃຫ້ເດັກນ້ອຍຮູ້ຈັກຄຳວ່າ empathy. Empathy ກໍຄືການຄິດເພື່ອຄົນອື່ນ, ເຮັດເພື່ອຄົນອື່ນ, ເຫັນອົກເຫັນໃຈຄົນອື່ນ, ເວົ້າໃຫ້ຜູ້ອື່ນ. ເວລາທີ່ໃຊ້ຄຳເວົ້າກໍຕ້ອງເປັນຄຳເວົ້າບວກ, ຄຳເວົ້າທີ່ໃຫ້ກຳລັງໃຈແກ່ຜູ້ອື່ນນັ້ນເອງ. ພໍ່ແມ່ອາດຈະເຮັດໃຫ້ເບິ່ງເປັນຕົວຢ່າງ. ສິ່ງທີ່ສຳຄັນທີ່ສຸດ, ພໍ່ແມ່ບໍ່ຄວນຮ້າຍ, ບໍ່ຄວນດ່າ ຫຼືວ່າບໍ່ຄວນໃຊ້ສິດທິຂອງພໍ່ແມ່ນັ້ນໄປບັງຄັບລູກ. ຄວນເປັນການຕັ້ງຄຳຖາມ, ເປັນການຂໍຄຳປຶກສາ ແລະ ເປັນການໃຫ້ກຳລັງໃຈລູກນັ້ນເອງ. ເພາະວ່າການຮ້າຍ, ການດ່າ ແລະ ການບັງຄັບລູກນັ້ນ ຈະເປັນການໄປຕັດໜໍ່ແໜງຄວາມສາມາດຂອງລູກ, ຈະເຮັດໃຫ້ລູກຮູ້ສຶກວ່າມີຄວາມຄິດທີ່ຄັບແຄບນັ້ນເອງ. ທຸກໆມື້, ທຸກໆມື້ ພໍ່ແມ່ຕ້ອງໃຊ້ຄຳເວົ້າທີ່ໃຫ້ກຳລັງໃຈແກ່ລູກ, ຕ້ອງໃຊ້ຄຳເວົ້າທີ່ເຮັດໃຫ້ລູກຮູ້ສຶກວ່າດີ. ເຮົາຕ້ອງໃຫ້ຄວາມຮັກແກ່ລູກໂດຍບໍ່ມີເງື່ອນໄຂນັ້ນເອງ. ສິ່ງນີ້ເປັນສິ່ງທີ່ສຳຄັນຫຼາຍໃນການພັດທະນາ growth mindset. ອັນທີສອງຂອງຫົວຂໍ້ໃຫຍ່ກໍຄື skill set ຫຼືວ່າການພັດທະນາພອນສະຫວັນ, ການພັດທະນາຄວາມສາມາດ, ການພັດທະນາຄວາມຮູ້, ການພັດທະນາສັກກະຍະພາບໃຫ້ແກ່ລູກ. ເຊິ່ງວ່າພອນສະຫວັນຂອງລູກນັ້ນມີຫຼາຍດ້ານ, ບໍ່ວ່າຈະເປັນການພັດທະນາຄວາມສາມາດທາງດ້ານດົນຕີ, ສິລະປະ, ການພັດທະນາຄວາມສາມາດທາງດ້ານພາສາ, ພາສາກໍມີຫຼາຍ, ບໍ່ວ່າຈະເປັນພາສາລາວ, ພາສາຈີນ, ພາສາອັງກິດ, ການພັດທະນາຄວາມສາມາດທາງດ້ານຄະນິດສາດ, ການພັດທະນາຄວາມສາມາດໃນການເປັນຜູ້ນຳ, ການພັດທະນາຄວາມສາມາດໃນການເປັນຜູ້ປະກອບການ, ການພັດທະນາຄວາມສາມາດໃນການສື່ສານຕ່າງໆ, ຫຼືວ່າຈະເປັນການແຕ້ມຮູບ, ສິລະປະ, ດົນຕີ, ແມ່ນມີຫຼາຍແທ້ຫຼາຍວ່າ. ສິ່ງທີ່ສຳຄັນກໍຄືຕ້ອງພັດທະນາໃນສິ່ງທີ່ລູກມັກ, ສິ່ງທີ່ເປັນພອນສະຫວັນຂອງລູກ ແລະ ສິ່ງທີ່ເປັນຄ່ານິຍົມ ຫຼືວ່າ DNA ຂອງລູກນັ້ນເອງ. ເຊິ່ງວ່າຖ້າທ່ານຢາກຕ້ອງການພັດທະນາໃຫ້ລູກເກັ່ງຄະນິດສາດ, ຄະນິດສາດກໍເປັນພື້ນຖານຫຼັກໆຂອງຄວາມສຳເລັດທຸກຢ່າງໃຫ້ແກ່ລູກ, ທ່ານກໍສາມາດພາລູກມາພັດທະນາຄະນິດສາດໄດ້ທີ່ສູນພັດທະນາການສຶກສາທີ່ອິຊິມິ. ຍ້ອນວ່າການຮຽນຄະນິດສາດໂດຍລູກຄິດຍີ່ປຸ່ນນັ້ນ ບໍ່ພຽງແຕ່ຈະສອນໃຫ້ລູກເກັ່ງຄະນິດສາດ, ສະໝອງດີ ແລະ ສະໝອງໄວອີກດ້ວຍ, ການສຶກສາໂດຍຫຼັກຄິດຍີ່ປຸ່ນຍັງເຮັດໃຫ້ເດັກມີຄວາມຈຳທີ່ດີ, ມີສະມາທິສູງ, ມີສັນຊາດຕະຍານ, ມີຄວາມຄິດສ້າງສັນ, ມີຈິນຕະນາການສູງ ແລະ ສາມາດໄປແກ້ໄຂບັນຫາຕ່າງໆໄດ້ອີກດ້ວຍ. ຖ້າທ່ານຕ້ອງການຢາກຈະພັດທະນາການສຶກສາ, ພັດທະນາແຜນທຸລະກິດ, ພັດທະນາສະພາວະຄວາມເປັນຜູ້ນຳ ຫຼືວ່າພັດທະນາຄວາມໝັ້ນໃຈໃນຕົນເອງ, ທ່ານກໍສົ່ງລູກມາພັດທະນາກັບຄູເຊັງໄດ້ທີ່ໂຮງຮຽນ LBA. LBA ກໍຄືລາວສ້າງຝັນ Business Academy ຈະເປັນໂຮງຮຽນພັດທະນາຜູ້ປະກອບການ. ຖ້າທ່ານຕ້ອງການພັດທະນາຄວາມສາມາດທາງດ້ານພາສາ, ທ່ານກໍສາມາດສົ່ງລູກມາຮຽນທີ່ສູນພາສາອັງກິດກ່ອນໄປຮຽນ Pinggu English ໄດ້, ເພາະວ່າພັດທະນາພາສາອັງກິດຕັ້ງແຕ່ອາຍຸ 1 ປີຮອດ 15 ປີນັ້ນເອງ. ເພາະສະນັ້ນ ການສຶກສາທີ່ດີທີ່ສຸດຕ້ອງເປັນການສຶກສາທີ່ສະໜັບສະໜູນພອນສະຫວັນ ແລະ ຄວາມສາມາດຂອງລູກຢ່າງແທ້ຈິງ. ທ່ານ ໂຮຈິມິນ ເພິ່ນໄດ້ເວົ້າວ່າ ຖ້າທ່ານຕ້ອງການຢາກຈະປູກເຂົ້າ ໃຫ້ໃຊ້ເວລາ 1 ປີ, ຖ້າທ່ານຕ້ອງການຢາກຈະປູກຕົ້ນໄມ້ໃຫຍ່ ໃຫ້ໃຊ້ເວລາ 10 ປີ, ແຕ່ທ່ານຕ້ອງການຢາກຈະປູກຄົນ ໃຫ້ໃຊ້ເວລາ 100 ປີ. ຢາກຈະສ້າງຄົນໃຫ້ມີຄຸນນະພາບສູງທີ່ສຸດ, ຢາກຈະປ່ຽນແປງວັດທະນະທຳຂອງປະເທດໃຫ້ກາຍເປັນຄົນທີ່ມີມັນສະໝອງອັນສູງສົ່ງ, ມີສະຕິປັນຍາຂັ້ນສູງ ຫຼືວ່າດີເລີດນັ້ນ, ທ່ານຕ້ອງໃຊ້ເວລາ 100 ປີ. ພໍ່ແມ່ທຸກໆຄົນຈະມີໜ້າທີ່ສຳຄັນໃນການພັດທະນາບຸກຄະລາກອນຂອງຊາດ ເພື່ອພັດທະນາຊາດໃຫ້ຈະເລີນກ້າວໜ້ານັ້ນເອງ. ຂໍຂອບໃຈ.